ເມື່ອຟ້າຕ້ອງການ ເຮົາເລີຍໄດ້ພົບກັນ. ຄຳວ່າເງິນນັ້ນ ສຳຄັນທີ່ສຸດຄືຕອນທີ່ເຮົາຕ້ອງໃຊ້ທຸກເລື່ອງ ແລະ ຕ້ອງໃຊ້ເງິນ. ເງິນນັ້ນຈະບໍ່ສຳຄັນເລີຍໃນເລື່ອງທີ່ເຮົາບໍ່ຈຳເປັນຕ້ອງໃຊ້ເງິນ. ຄົນທີ່ມີເງິນຫຼາຍກັບຄົນທີ່ມີເງິນໜ້ອຍ ມີຄວາມແຕກຕ່າງກັນຢູ່ສອງສາມເລື່ອງເທົ່ານັ້ນ. ເລື່ອງທີໜຶ່ງ ຄວາມຮູ້, ເລື່ອງທີສອງ ຄວາມຄິດ, ເລື່ອງທີສາມ ການວາງແຜນການນຳໃຊ້ເງິນ. ສະນັ້ນ ຖ້າເຮົາຈະເປັນຄົນມີເງິນ ເຮົາຕ້ອງຮູ້ກ່ຽວກັບເລື່ອງການເງິນ, ຕ້ອງມີຄວາມຮູ້ກ່ຽວກັບເງິນ. ມື້ນີ້ເຮົາຈະມາຮູ້ຈັກກົດ 10 ຂໍ້ ໃນການເອົາຊະນະເກມຂອງເງິນ. ກົດຂໍ້ທີໜຶ່ງ ເງິນຄືເກມ. Money is a game. ເຮົາບໍ່ຕ້ອງສົນໃຈດອກວ່າເກມນັ້ນມັນແມ່ນເກມກ່ຽວກັບອີ່ຫຍັງເນາະ. ເງິນຄືເກມ, ແຕ່ທຸກເກມນີ້ນະເນາະ ມີສິ່ງທີ່ຄືກັນ ຄືຕ້ອງມີກົດກະຕິກາ ແລະ ມີການຫຼິ້ນ ການວາງແຜນທີ່ດີເທົ່ານັ້ນ ຈຶ່ງຈະເປັນຄົນທີ່ຈະຊະນະເລື່ອງເກມນັ້ນ. ສະແດງວ່າສິ່ງຈຳເປັນທີ່ສຸດຄືຄວາມຮູ້. ຄວາມຮູ້. ຄັນວ່າເຮົາຢາກຊະນະເກມເລື່ອງການເງິນ ເຮົາກໍຕ້ອງມີຄວາມຮູ້ເລື່ອງການເງິນ. ສົມມຸດວ່າ ໃຫ້ເຮົາໄປຫຼິ້ນເກມໝາກເສິກກັບຄົນທີ່ເຂົາຫຼິ້ນເກມໝາກເສິກມາ 100 ຄັ້ງ 1000 ຄັ້ງ ແຕ່ເຮົາຍັງບໍ່ເຄີຍຫຼິ້ນເລີຍ. ຫຼືວ່າເຮົາອາດຈະຫຼິ້ນແດ່ຜ່ານມາ ແຕ່ປະສົບການ ຄວາມຊຳນິຊຳນານຂອງເຮົາຍັງບໍ່ເທົ່າກັບເຂົາ. ໂອກາດທີ່ເຮົາຈະຊະນະນັ້ນແທບຈະເປັນໄປໄດ້ຍາກທີ່ສຸດທີ່ເຮົາຈະຊະນະ. ແຕ່ຖ້າເຮົາໄດ້ສຶກສາ, ໄດ້ຮຽນຮູ້, ໄດ້ມີປະສົບການກັບມັນ, ໂອກາດທີ່ເຮົາຈະຊະນະກໍເປັນໄປໄດ້ເຊັ່ນກັນ. ສະນັ້ນແລ້ວ ການທີ່ເຮົາຢາກເປັນຄົນທີ່ມີເງິນຫຼາຍເນາະ, ມີເງິນຫຼາຍ ຫຼື ຢາກເປັນຄົນທີ່ມີອິດສະຫຼະທາງດ້ານການເງິນ, ມັນຈຳເປັນຢ່າງຍິ່ງທີ່ເຮົາຕ້ອງມີຄວາມເຂົ້າໃຈກ່ຽວກັບເງິນ, ກ່ຽວກັບເງິນ, ຕ້ອງມີການວາງແຜນທີ່ດີກ່ຽວກັບເງິນ, ຕ້ອງຮຽນຮູ້ສຶກສາເລື່ອງເງິນ, ຮຽນຕຳລາທີ່ຄົນປະສົບຜົນສຳເລັດເຂົາເຈົ້າຂຽນ. ເຮົາຕ້ອງໄດ້ອ່ານ, ໄດ້ສຶກສາ ແລະ ໄດ້ຮຽນຮູ້ກັບມັນ. ເຮົາຈຶ່ງຈະເປັນຄົນທີ່ຈະກ້າວໄປຫາຈຸດຂອງກຸ່ມຄົນທີ່ມີເງິນຫຼາຍເຂົາເຈົ້າເຮັດກັນ. ແຕ່ຖ້າເຮົາບໍ່ເຮັດຫຍັງສືບຕໍ່ໄປວັນໆ, ໂອກາດທີ່ເຮົາຈະມີເງິນຫຼາຍນັ້ນ ແທບຈະເປັນໄປບໍ່ໄດ້ເລີຍ, ນອກຈາກທີ່ວ່າສົ້ມຫຼົ່ນເນາະ, ຖືກຫວຍ. ແຕ່ວ່າຖ້າຖືກຫວຍ, ວາງແຜນບໍ່ດີ, ນຳໃຊ້ເງິນບໍ່ເປັນ, ລົງທຶນບໍ່ເປັນ, ກໍຍາກເຊັ່ນກັນທີ່ຈະຊະນະເລື່ອງເກມເລື່ອງການເງິນ. ນັ້ນຄືກົດຂໍ້ທີໜຶ່ງ ຄືເງິນຄືເກມ. ກົດຂໍ້ທີສອງ ເຮົາຢ່າເປັນຄົນທີ່ບໍ່ຮັກເງິນ. ເຮົາຕ້ອງເປັນຄົນທີ່ມີຄວາມຮັກເລື່ອງການເງິນ, ເລື່ອງການເງິນ. ຕົວຢ່າງເຊັ່ນວ່າ ມີຄູ່ຮັກຄູ່ໜຶ່ງ ຖ້າຢູ່ນຳກັນໂດຍປາສະຈາກຄວາມຮັກ ຄົງຈະເປັນໄປໄດ້ຍາກທີ່ຈະຢູ່ນຳກັນໄດ້. ຖ້າປຽບກັບສິ່ງທີ່ມີຊີວິດ, ເງິນກໍເປັນສິ່ງໜຶ່ງທີ່ມີຊີວິດ, ເງິນມີຈິດວິນຍານ. ສະນັ້ນ ເຮົາຕ້ອງເປັນຄົນທີ່ມີຄວາມຮັກເລື່ອງການເງິນ, ການຈັດລຽງກະເປົາເງິນ. ເຂົາຮູ້ບໍ່ວ່າ ຫຼັກການກະເປົາຂອງຄົນມີເງິນ ຫຼື ຫຼັກການຂອງກະເປົາເສດຖີ ໃນການຈັດລຽງກະເປົານັ້ນ ເຂົາບອກວ່າເງິນໃນກະເປົາຈະຫຼາຍເທົ່າໃດ ມັນຕ້ອງຂຶ້ນວ່າມູນຄ່າຂອງກະເປົາທີ່ເຈົ້າຊື້ມານັ້ນເທົ່າໃດທີ່ເຈົ້ານຳໃຊ້ຢູ່ ແລ້ວຄູນດ້ວຍ 200 ເປີເຊັນ. ນັ້ນຄືມູນຄ່າທີ່ກະເປົາຕົວນັ້ນສາມາດດູດເງິນເຂົ້າໃນກະເປົາ. ແຕ່ວ່າ ການຈັດລຽງເງິນກໍເຊັ່ນດຽວກັນ. ການຈັດລຽງເງິນຕ້ອງຈັດລຽງຈາກໃບນ້ອຍຫາໃບໃຫຍ່ເນາະ. ໃບນ້ອຍຕ້ອງຢູ່ໜ້າສຸດ, ໃບໃຫຍ່ຕ້ອງຢູ່ຫຼັງສຸດ. ຫົວຂອງເງິນຕ້ອງຕັ້ງຂຶ້ນ. ນັ້ນຄືຫຼັກການການຈັດກະເປົາ ແລະ ການມີຄວາມຮັກກັບເງິນ. ທຸກຄັ້ງທີ່ເຮົາຈະໃຊ້ເງິນເນາະ, ທຸກຄັ້ງທີ່ເຮົາຈະໃຊ້ເງິນ, ເງິນທີ່ເຮົາມີພະຍາຍາມໃຫ້ໄປແລກປ່ຽນເປັນເງິນໃບໃໝ່ໆເນາະ, ໃບໃໝ່ໆ. ຖ້າໃໝ່ໄດ້ເທົ່າໃດຍິ່ງດີ, ຈິກເຈ້ຍຍິ່ງດີ, ມາໃສ່ໃນກະເປົາໄວ້. ເວລາເຮົາຈະຈ່າຍ ເຮົາຈະຮູ້ສຶກມີຄວາມເສຍດາຍ. ພໍເຮົາເສຍດາຍປຶບ ເງິນຈະຮົ່ວ. ເຮົານີ້ຮັກເງິນ ເຮົາຈະຮັກເງິນ. ບໍ່ເຊື່ອລອງໄປເຮັດລອງເບິ່ງນະ ເຊື່ອລອງໄປເຮັດລອງເບິ່ງ. ເງິນຈະຮົ່ວ. ໂອ້ ເຮົານີ້ເປັນຄົນທີ່ມີຄວາມຮັກກັບເງິນ. ທຸກຄັ້ງທີ່ຈ່າຍເງິນອອກໄປ ເຮົາບອກວ່າ ເອີ ອອກໄປເດີ ໄປຊວນໝູ່ເຂົ້າມາຫາເນາະ. ເງິນມີຈິດວິນຍານນະ ເງິນມີຈິດວິນຍານ. ລອງເບິ່ງ ລອງເບິ່ງເນາະ ລອງເບິ່ງ ລອງເອົາໄປນຳໃຊ້ ລອງເບິ່ງວ່າມັນຈະໄດ້ຜົນຫຼືບໍ່. ທຸກຄັ້ງທີ່ຈະຈ່າຍເງິນອອກໄປ ເຮົາຈະຮູ້ສຶກເສຍດາຍ ເພາະເງິນນັ້ນເປັນເງິນໃໝ່. ເວລາເຮົາຈ່າຍອອກໄປແລ້ວບອກວ່າ ເອີ ໄປເອີ້ນໝູ່ມາຫຼາຍໆເດີ ບໍ່ໝາຍຄວາມວ່າບໍ່ຮັກ ແລ້ວມື້ໜ້າພົບກັນໃໝ່. ເງິນຈະບໍ່ຂາດມື ເງິນຈະບໍ່ຂາດກະເປົາເນາະ. ຈົ່ງເປັນຄົນທີ່ມີຄວາມຮັກກັບເງິນ. ຈົ່ງເປັນຄົນທີ່ມີຄວາມຮັກກັບເງິນ, ມີທັດສະນະຄະຕິທີ່ດີກັບເງິນ, ຢ່າມີທັດສະນະຄະຕິດ້ານລົບກັບເງິນເດັດຂາດ. ນັ້ນຄືກົດຂໍ້ທີສອງ. ສ່ວນກົດຂໍ້ທີສາມນັ້ນ, ເງິນຄືເກມກົດທະວີຄູນ. ເງິນຄືກົດທະວີຄູນ ໝາຍຄວາມວ່າຈັ່ງໃດ? ຫຼັກການໃນການຫາເງິນຂອງແຕ່ລະຄົນຈະບໍ່ຄືກັນເນາະ, ແຕ່ວ່າສູດກາງກໍຄືວ່າ ເຈົ້າຈະເຮັດແບບໃດກໍໄດ້ ເພື່ອເຮັດໃຫ້ເຈົ້າມີເງິນເກັບ. ເຄີຍເຫັນບໍ່ວ່າຄົນຫາເງິນໄດ້ຫຼາຍ ແຕ່ເກັບເງິນບໍ່ໄດ້ເລີຍ? ສະນັ້ນຄຳວ່າຫາໄດ້ຫຼາຍເທົ່າໃດບໍ່ສຳຄັນ, ສຳຄັນຄືເກັບໄດ້ຫຼາຍເທົ່າໃດ. ສຳຄັນຄືເກັບໄດ້ຫຼາຍເທົ່າໃດ, ນັ້ນຄືບັນຫາເນາະ. ບາງຄົນ ໂອ້ ຂ້ອຍຫາເງິນເກັ່ງ ແຕ່ເກັບເງິນບໍ່ໄດ້, ມັນກະ ຄວາມໝາຍມັນກະບໍ່ຄ່ອຍເພີເຟັກເທົ່າໃດເນາະ, ແຕ່ກໍຍັງດີວ່າໄດ້ຫາເງິນ ຄືວ່າເປັນເລື່ອງສະໜຸກເນາະ, ຖືວ່າເປັນເລື່ອງສະໜຸກ. ແຕ່ວ່າໃນການທີ່ຈະເກັບເງິນໄດ້ ທີ່ຈະເກັບເງິນໄດ້ນັ້ນ ມັນມີຫຼັກການ ແລະ ມີສູດຂອງມັນ. ຕົວຢ່າງທີ່ວ່າກົດທະວີຄູນ, ກົດທະວີຄູນ ສົມມຸດວ່າເຮົາເລີ່ມຕົ້ນໃນເງິນໃນກະເປົາມີເງິນຢູ່ 5 ລ້ານເນາະ, ເຮົາຕ້ອງຕັ້ງເປົ້າໄວ້ໂລດວ່າ ປີຖັດມາເຮົາຕ້ອງຄູນດ້ວຍສອງ, ເຮົາຕ້ອງມີເງິນເກັບຢູ່ 10 ລ້ານໃນ 1 ປີຜ່ານໄປ. ນັ້ນຄືປີທີໜຶ່ງ ເຮົາຕ້ອງມີເງິນຢູ່ 10 ລ້ານ, ຕ້ອງມີເງິນຢູ່ 10 ລ້ານກີບໃນກະເປົາ, ໃນບັນຊີເງິນເກັບຂອງເຮົາຕ້ອງມີເນາະ. 1 ປີ 12 ເດືອນ 360 ວັນ 365 ວັນ ແລ້ວແຕ່ເນາະ. ຫຼັກການການຫາເງິນຂອງແຕ່ລະຄົນບໍ່ຄືກັນເນາະ. ເຮັດແບບໃດກໍເຮັດ, ແຕ່ວ່າຕ້ອງມີເງິນໃຫ້ເພີ່ມຂຶ້ນ 10 ລ້ານ. ປີຖັດໄປເນາະ ເຮົາກໍຕ້ອງເອົາ 10 ລ້ານມາຄູນສອງເນາະ, ຕັ້ງເປົ້າໄວ້ 20 ລ້ານເນາະ, 10 ຄູນສອງກໍ 20 ລ້ານ. ປີທີສອງ, ປີທີສາມ 20 ລ້ານຄູນສອງ 40 ລ້ານ. ປີທີ່ຖັດໄປ 40 ລ້ານຄູນສອງ 80 ລ້ານ. ຖ້າເປັນແບບນີ້ 10 ປີຜ່ານໄປເນາະ, ຄູນດ້ວຍສອງ ດ້ວຍສອງ ດ້ວຍສອງ ເປັນກົດທະວີຄູນ. ປີທີ 10 ເຮົາຈະມີເງິນຢູ່ 5 ຕື້ 120 ລ້ານ. ເປັນເລື່ອງທີ່ມະຫັດສະຈັນເນາະ, ມະຫັດສະຈັນວ່າການຫາເງິນຕື້ໃນກະເປົາ ມັນບໍ່ໄດ້ເລີ່ມຈາກວ່າ ເຮົາຕ້ອງມີເງິນຫຼາຍໆ, ຕ້ອງຂາຍຊັບສິນຫຼາຍໆ, ເອົາຊັບສິນໄປຂາຍໄດ້ເງິນມາເປັນກ້ອນ ແລ້ວຈຶ່ງຈະມີເງິນເປັນຕື້ໄດ້. ແຕ່ວ່າຖ້າເຮົາມີຫຼັກການໃນການເກັບຮັກສາ, ມີກົດທະວີຄູນໃນໂຕຂອງມັນ, ມີເປົ້າໝາຍທີ່ຊັດເຈນ, 10 ປີຜ່ານໄປ ເຮົາກໍຈະສາມາດມີເງິນຕື້ໃນກະເປົາໄດ້ເນາະ. ຖ້າເຮົາບໍ່ຕັ້ງຫຍັງເລີຍ, ເຮົາບໍ່ຕັ້ງຫຍັງເລີຍ, ໄດ້ເງິນມາຊົມໃຊ້, ຄິດວ່າໃຊ້ຫຍັງກໍເປັນສິ່ງທີ່ຈຳເປັນຕ້ອງໄດ້ໃຊ້, ເປັນໄປບໍ່ໄດ້ ຫຼືວ່າເປັນໄປໄດ້ຍາກທີ່ສຸດທີ່ຈະເຮັດໃຫ້ຄວາມຊັດເຈນທາງດ້ານການເງິນຂອງເຮົານັ້ນໄປໃນເປົ້າໝາຍທີ່ວ່າເຮົາ, ໃນເມື່ອເຮົາບໍ່ມີເປົ້າໝາຍກໍບໍ່ຮູ້ວ່າຈະໄປໃສເນາະ, ແຕ່ຖ້າເຮົາມີເປົ້າໝາຍ ມັນຈຶ່ງຈະຮູ້ວ່າ ເງິນຂອງເຮົາມັນມີຈຸດທີ່ວ່າ ເຮົາສາມາດມີເງິນຕື້ໄດ້ມື້ນັ້ນ. ນັ້ນຄືເປົ້າໝາຍ 100 ເປີເຊັນ. ແຕ່ບອກວ່າໃນ 10 ປີເຮົາຕັ້ງເປົ້າໝາຍໄວ້ 100 ເປີເຊັນ ແຕ່ເຮົາໄດ້ພຽງ 50 ເປີເຊັນ, ເຮັດປະຕິບັດໄດ້ 50 ເປີເຊັນ, ອາດຈະມີຂໍ້ຜິດພາດເກີດຂຶ້ນ, ອາດຈະມີບັນຫາເລື່ອງສຸຂະພາບ, ອາດຈະມີບັນຫາເລື່ອງຕ່າງໆທີ່ບໍ່ຄາດຝັນເນາະ, ທີ່ບໍ່ຄາດຝັນເກີດຂຶ້ນ, ເຮົາອາດຈະປະຕິບັດໄດ້ 50 ເປີເຊັນ. ຖ້າ 50 ເປີເຊັນ ຈາກ 5 ຕື້ກວ່າ ກໍເຫຼືອຢູ່ 2 ຕື້ ກໍຍັງໂອເຄຢູ່ນະ, ມີເງິນເກັບຢູ່ 2 ຕື້. ແຕ່ວ່າສຸກເສີນແທ້ໆ ໄດ້ 10 ເປີເຊັນ, 10 ເປີເຊັນ ກໍຍັງມີເງິນ 500 ລ້ານ, ດີກວ່າທີ່ເຮົາບໍ່ມີເປົ້າໝາຍເລີຍ. ຢ່າລືມນະ, ຂໍ້ທີສາມຄື ຕ້ອງເຮັດເງິນໃຫ້ເປັນກົດທະວີຄູນ, ຄູນດ້ວຍສອງທຸກປີ ທຸກປີ ທຸກປີ ທຸກປີທີ່ມັນຜ່ານໄປ. ທຸກປີເຮົາເກັບມາແລ້ວຄູນສອງ, ເກັບມາແລ້ວຄູນສອງ. ແຕ່ວ່າສູດສຳເລັດສູດນີ້ ແຕ່ລະຄົນຈະປະຕິບັດໄດ້ແນວໃດ? ມັນກໍບໍ່ມີໂຕຕາຍໂຕ, ເພາະວ່າຄົນເຮົາຕັ້ງແຕ່ເກີດມາແລ້ວກໍບໍ່ໄດ້ຄືກັນ, ບໍ່ໄດ້ຄືກັນ. ເຮົາບໍ່ຮູ້ວ່າແຕ່ລະຄົນມີຊັບສິນເທົ່າໃດ, ມີເງິນໃນມືເທົ່າໃດ, ເງິນສົດ ແລະ ມີໜີ້ສິນເທົ່າໃດ, ມີອາຍຸຍັງໜຸ່ມບໍ່ ຫຼືວ່າເລີ່ມມີອາຍຸຫຼາຍລະ. ສະນັ້ນຄືວ່າແມ້ແຕ່ຂອງພວກນີ້ຍັງບໍ່ຄືກັນເປະໆ. ສະນັ້ນເຮົາຕ້ອງໄປຄຳນວນໃສ່ໃນທຸລະກິດທີ່ເຮົາເຮັດ, ວຽກທີ່ເຮົາເຮັດ, ວິທີເກັບເງິນທີ່ເຮົາເຮັດ, ວິທີລົງທຶນທີ່ເຮົາຈະເຮັດ. ນັ້ນຄືແຕ່ຕ້ອງເຮັດໃຫ້ເປັນສູດ, ເປັນກົດທະວີຄູນໃຫ້ໄດ້. ສ່ວນກົດຂໍ້ທີສີ່ ເງິນຈະເຂົ້າຫາຄົນທີ່ມີຄວາມໜ້າສົນໃຈ, ເຍົາຍວນ, ໜ້າຫຼົງໄຫຼ, ມີຊື່ສຽງ. ສະນັ້ນແລ້ວ ຄົນເຮົານີ້ ມັນຕ້ອງເຮັດຕົວເອງ, ສ້າງຕົວເອງ, ພັດທະນາບຸກຄະລິກະພາບຕົວເອງ, ຝຶກຝົນຮຽນຮູ້ຕົວເອງໃຫ້ເປັນຄົນທີ່ມີຄວາມພ້ອມທີ່ຈະປ່ຽນແປງ, ເປັນຄົນນິໄສດີ, ອັດທະຍາໄສດີ, ໄປທາງໃດກໍມີຄົນຮັກ, ໄປຫາໝູ່ ໝູ່ກໍຢາກຄົບ, ຜູ້ໃຫຍ່ເຫັນ ຜູ້ໃຫຍ່ກໍຢາກໃຫ້ໂອກາດ, ຢາກໃຫ້ວຽກ, ນັກລົງທຶນເຫັນ, ສະປອນເຊີເຫັນກໍຢາກຈ້າງ, ນັກລົງທຶນເຫັນກໍຢາກຮ່ວມທຸລະກິດ. ອັນນີ້ຂຶ້ນກັບລາຍຂອງທຸລະກິດວ່າມັນມີຄວາມຈຳເປັນສ່ຳໃດ. ແຕ່ວ່າການທີ່ໄດ້ກາຍເປັນຄົນແບບນັ້ນ ຕົວຢ່າງເລີຍກັນເນາະ, ຕົວຢ່າງວ່າເຮົາຕ້ອງລະດົມທຶນໄປຊ່ວຍເຫຼືອຄົນໃນສັງຄົມ ຫຼືວ່າບຸກຄົນໃດບຸກຄົນໜຶ່ງໃນສັງຄົມ, ລະຫວ່າງຄົນທີ່ມີຄວາມໜ້າເຊື່ອຖື, ມີຊື່ສຽງ ກັບຄົນທີ່ບໍ່ມີຊື່ສຽງ, ໃນການລະດົມທຶນນັ້ນ ຄວາມແຕກຕ່າງຈະເກີດຂຶ້ນ ພຽງແມ້ແຕ່ວ່າຈະຊ່ວຍສັງຄົມຄືກັນ. ອັນນັ້ນຄືວ່າຂໍ້ໄດ້ປຽບຊັດເຈນຂອງຄົນທີ່ມີຄວາມໄດ້ປຽບທາງດ້ານຄວາມຮູ້, ປະສົບການ ແລະ ບຸກຄະລິກະພາບທີ່ດີເນາະ, ເປັນທີ່ຍອມຮັບຂອງສັງຄົມ, ກໍສາມາດທີ່ຈະໄດ້ຮັບຜົນລັບສູງກວ່າຄົນທີ່ຍັງບໍ່ມີສິ່ງທີ່ເອີ້ນຕົວເອງໄດ້ຄືກັນວ່າ ຕົວເອງເປັນຄົນມີຄວາມໜ້າເຊື່ອຖື ຫຼືວ່າຕົວເອງເປັນຄົນມີຊື່ສຽງເນາະ. ສະນັ້ນແລ້ວ ເງິນຈະໄປຫາຄົນທີ່ໜ້າສົນໃຈ ແລະ ເຍົາຍວນ. ສ່ວນຂໍ້ທີຫ້ານັ້ນ, ກົດຂໍ້ທີຫ້ານັ້ນຄືຈັງຫວະ ແລະ ເວລາ, ພາສາອັງກິດວ່າ timing. ເພາະວ່າຈັງຫວະ ແລະ ເວລານັ້ນ ຖ້າຫາກຢູ່ໃນເກມການເງິນແລ້ວນີ້ແມ່ນເນາະ, ທຽບກັບເຮົາທີ່ຢູ່ໃນເກມ 100% ນັ້ນກໍຄືເຮົາເຮັດທຸລະກິດກ່ຽວກັບຫຍັງ, ນັ້ນຄືເກມ. ເຮົາເຮັດວຽກກ່ຽວກັບຫຍັງ, ນັ້ນຄືເກມເນາະ. ເຮົາເປັນພະນັກງານ, ເປັນເຈົ້າຂອງກິດຈະການ, ເປັນພໍ່ຄ້າຊາວຂາຍ, ອັນນັ້ນກໍຄືເກມ ເກມໜຶ່ງໃນເກມການເງິນຂອງແຕ່ລະຄົນນັ້ນ. ສິ່ງທີ່ຜິດພາດທີ່ສຸດກວ່າການຕັດສິນໃຈຜິດພາດນັ້ນ ຄືການທີ່ບໍ່ກ້າຕັດສິນໃຈ. ແຕ່ການທີ່ຕັດສິນໃຈທີ່ຈະໄດ້ຜົນດີທີ່ສຸດນັ້ນ ຄືການຕັດສິນໃຈທີ່ມີຄວາມຮູ້ ແລະ ມີປະສົບການ. ສະນັ້ນ ການທີ່ເຮົາຈະຕັດສິນໃຈອີ່ຫຍັງຕ່າງໆ, ຈະເຮັດຫຍັງ, ຈະທຳຫຍັງ, ຈະລົງທຶນຫຍັງ, ເຮົາຈຳເປັນຕ້ອງມີຄວາມຮູ້ ແລະ ເຮົາຕ້ອງຖະໜັດໃນເລື່ອງນັ້ນໆ, ຈຶ່ງຈະເຮັດໃຫ້ເຮົາບໍ່ມີຄວາມຜິດພາດສູງ. ແຕ່ກໍຍັງດີທີ່ເຮົາກ້າເຮັດເນາະ, ແຕ່ຖ້າເຮົາມີຄວາມຮູ້ ໂອກາດທີ່ຈະປະສົບຜົນສຳເລັດສູງ, ການທີ່ຕັດສິນໃຈຈະໄດ້ດີຂຶ້ນ, ດີຂຶ້ນ ແລະ ດີຂຶ້ນ. ກົດຂໍ້ທີຫົກນັ້ນ ມັນຈະປີ້ນກັບກົດຂໍ້ທີສີ່ຫວ່າງກີ້ ຄືວ່າເງິນຈະບໍ່ມັກຄົນທີ່ໜ້າເບື່ອໜ່າຍ, ໜ້າເບື່ອໜ່າຍ, ເຮັດຫຍັງກໍເຮັດແຕ່ອັນເກົ່າ, ບໍ່ມີການປັບປຸງປ່ຽນແປງ, ບໍ່ມີມຸມມອງການຕະຫຼາດໃໝ່ໆ, ບໍ່ມີທັກສະໃໝ່ໆເນາະ, ມັນຈະເຮັດໃຫ້ການດຶງດູດເລື່ອງວຽກງານເດີນບໍ່ໄດ້ດີ, ແນ່ນອນເງິນກໍຈະບໍ່ຢູ່. ເຮັດວຽກກໍຕ້ອງມີຄວາມກະຕືລືລົ້ນ, ມີການປັບປຸງ, ປັບເທັກນິກ, ປັບທັກສະໃໝ່ໆເລື້ອຍໆເນາະ. ມຸມມອງການຕະຫຼາດ, ຍຸກນີ້ຍຸກໂຊຊຽວ, ການປ່ຽນແປງມັນຈະໄວກວ່າເນາະ, ໄວກວ່າສະໄໝແຕ່ກີ້. ສະໄໝນີ້ຄົນອາຍຸ 17 18 13 14 12 ຫາເງິນໄດ້ແລ້ວເນາະ. ຍ້ອນຫຍັງ? ຍ້ອນຄວາມແຕກຕ່າງ, ສ້າງຄວາມຕື່ນເຕັ້ນ, ເປັນຄົນທີ່ໜ້າສົນໃຈ, ເຍົາຍວນ ຄືຂໍ້ສີ່ນັ້ນ. ເງິນຈະມັກຫຼາຍ, ເງິນຈະໄຫຼໄປຫາ. ແຕ່ຖ້າເປັນຄົນໜ້າເບື່ອຂຶ້ນມາໄດ້, ເງິນຈະໜີຈາກເຈົ້າ. ນັ້ນຄືກົດຂໍ້ທີຫົກ. ສ່ວນກົດຂໍ້ທີເຈັດນັ້ນ, ຈົ່ງສ້າງບັນຊີລັບສະເພາະຕົວເອງ, Secret Account. ໃນບັນຊີລັບນີ້ ເປັນບັນຊີທີ່ຮູ້ສະເພາະໂຕເຈົ້າເອງ ແລະ ທະນາຄານທີ່ເຈົ້າຝາກເງິນເນາະ. ໃນຄຳວ່າລັບນັ້ນ ມັນເປັນຄວາມລັບແບບສຸດຍອດ. ເມຍກໍບໍ່ໃຫ້ຮູ້, ແຟນກໍບໍ່ໃຫ້ຮູ້, ພະນັກງານການເງິນຂອງເຮົາເອງກໍຮູ້ບໍ່ໄດ້, ພໍ່ແມ່ກໍຮູ້ບໍ່ໄດ້ ໃນບັນຊີນັ້ນເນາະ, ຕ້ອງມີ. ແລ້ວການທີ່ເຮົາຈະນຳໃຊ້ເງິນໃນບັນຊີລັບນັ້ນ ເຮົາໃຊ້ຕອນໃດເນາະ? ໃຊ້ໃນຕອນເງິນກ້ອນສຸດທ້າຍຂອງຊີວິດ. ຊີວິດໃນນີ້ຄືຊີວິດເຮົາ ແລະ ຊີວິດທຸລະກິດ ຫຼື ການງານທີ່ເຮົາເຮັດນັ້ນເນາະ, ເອົາມາໃຊ້ແລ້ວມັນຕ້ອງສາມາດໄປຕໍ່ໄດ້ ຫຼືວ່າທຸລະກິດນັ້ນຕ້ອງເຕີບໂຕໄປໄດ້ ຈຶ່ງເອົາອອກມາໃຊ້. ຖ້າເອົາມາໃຊ້ແລ້ວຊີວິດເຮົາສາມາດຕໍ່ໄປໄດ້ ຄ່ອຍເອົາມາໃຊ້. ແຕ່ເງິນບັນຊີລັບໂຕນີ້ຕ່າງຈາກບັນຊີສຸກເສີນ, ບັນຊີເງິນແຮຕ່າງໆ, ອັນນີ້ມັນຕ່າງກັນເນາະ. ຖ້າທຸລະກິດຂອງເຈົ້າຍັງບໍ່ສຸກເສີນພໍ ຍັງບໍ່ວິກິດພໍ ຢ່າມາໃຊ້. ຖ້າມັນເປັນພຽງສຸກເສີນ, ຈົ່ງຊອກຫາເງິນກ້ອນອື່ນເພື່ອມາໃຊ້ເພື່ອແກ້ໄຂກ່ອນເນາະ. ບັນຊີລັບໂຕນີ້ຕ້ອງມີ ແລະ ໃຊ້ຕອນທີ່ວິກິດເທົ່ານັ້ນເນາະ. ແກ້ໄດ້ ເອົາມາໃຊ້ແລ້ວແກ້ແລ້ວໄປຕໍ່ໄດ້ ເອົາມາໃຊ້. ແຕ່ຖ້າເອົາມາໃຊ້ແລ້ວຍັງໄປບໍ່ໄດ້ ຢ່າເອົາມາໃຊ້ເລີຍເນາະ. ປ່ຽນລາຍທຸລະກິດຊະ ແລ້ວໃຊ້ເງິນກ້ອນນີ້ ເງິນບັນຊີລັບນີ້ ໄປຕັ້ງຕົ້ນຊີວິດໃໝ່ ຈະດີກວ່າທີ່ໄປຝືນຕໍ່ ໃນເມື່ອເຮົາຮູ້ ເຮົາວິເຄາະ ເຮົາມີຄວາມຮູ້ ມີປະສົບການ ເອົາມາໃຊ້ແລ້ວ ຈັ່ງໃດມັນກໍຍັງເຈັງຢູ່ ແນວໃດມັນກໍຍັງເຈັງຢູ່ ບໍ່ຕ້ອງໃຊ້. ຖ້າໃຊ້ແລ້ວມັນແກ້ວິກິດໂຕນີ້ແລ້ວ ມັນສາມາດໄປຕໍ່ໄດ້ ເອົາມາໃຊ້ໃນຕອນນັ້ນ. ອັນນີ້ຄືບັນຊີລັບ ຮູ້ສະເພາະໂຕເອງ ແລະ ທະນາຄານທີ່ເຈົ້າຝາກເງິນເທົ່ານັ້ນ. ຂໍ້ທີແປດ ກົດຂໍ້ທີແປດ ຢ່າໃຊ້ຈ່າຍໃນສິ່ງທີ່ບໍ່ຈຳເປັນ ຫຼືວ່າເປັນການເຍົາຍວນຈາກການຕະຫຼາດຂອງຄົນອື່ນ. ໝາຍຄວາມວ່າ ທຸກມື້ນີ້ການນຳໃຊ້ເງິນຂອງຄົນເຮົານີ້ໃຊ້ຈາກອາລົມ ບໍ່ໄດ້ໃຊ້ດ້ວຍຄວາມຄິດ. ສະນັ້ນແລ້ວ ຢ່າໄປໃຊ້ເງິນທີ່ມັນຕາມອາລົມຂອງເຂົາເຈົ້າທີ່ເຂົາເຈົ້າສ້າງຂຶ້ນມາເນາະ. ສັງເກດເວລາຊື້ເຄື່ອງຈະຊື້ຕາມອາລົມ, ຊື້ຕາມອາລົມ, ບໍ່ໄດ້ຊື້ຕາມຄວາມຄິດ. ຄິດວ່າເຂົາເຍົາຍວນໜ້າສົນໃຈລະຊື້, ແບບນີ້ບໍ່ໄດ້. ຕົວຢ່າງເຊັ່ນຄືປີ້ຍົນນີ້ນະເນາະ, ຊື້ປີ້ຍົນ. ຍົນນີ້ຂຶ້ນລຳດຽວກັນ, ຂຶ້ນຍົນ ລຳຍົນລຳດຽວກັນ, ນັ່ງທາງຫຼັງ ຫຼື ນັ່ງທາງໜ້າຮອດຄືກັນເນາະ. ມີຄຳເວົ້າຂອງ Patrick McDowell ເວົ້າວ່າ ເຈົ້າຢ່າຊື້ປີ້ຍົນ First Class ຖ້າເຈົ້າຍັງບໍ່ມີເງິນໃນບັນຊີ 3 ຕື້ 500 ລ້ານກີບຂຶ້ນໄປ. ແຕ່ເນາະ ແຕ່ບາງຄົນເນາະ ເອົ້າ ການເຍົາຍວນຂອງການຕະຫຼາດຄືວ່າ ການນັ່ງ Business Class ນັ່ງ First Class ເປັນຄົນທີ່ມີເຄຣດິດ, ແຕ່ວ່າຂຶ້ນຍົນມາປັບ ທຸກຄົນເທົ່າກັນເລີຍ. ເຮົາບໍ່ສາມາດ ຖ້າວ່າເກີດວ່າ ມີອຸບັດຕິເຫດທາງການບິນ, ທຸກຄົນຢູ່ນັ້ນກໍມີຄຸນຄ່າຊີວິດເທົ່າກັນ. ແຕ່ວ່າອາລົມຢູ່ໃນນັ້ນຄືວ່າ ນັ່ງ First Class ມີການບໍລິການພິເສດ, ຕັ່ງສະບາຍກວ່າ, ການບໍລິການສະບາຍກວ່າ, ຍ່າງອອກຫ້ອງ ເລົາທີ່ເດັ່ນກວ່າ. ນັ້ນຄືລ້ວນແລ້ວແຕ່ເປັນອາລົມ, ມັນບໍ່ແມ່ນເຫດຜົນ. ແຕ່ວ່າເຮົາຄວນເສບບໍ່? ເສບເລື່ອງຂອງພວກນີ້ ຄວນເສບ, ແຕ່ຕໍ່ເມື່ອທີ່ເຈົ້າມີເງິນໃນບັນຊີຫຼາຍພໍ. ຢ່າງໜ້ອຍເນາະ ເຈົ້າຕ້ອງມີເງິນ 3,500 ລ້ານຂຶ້ນໄປ. ຕົວຢ່າງເຊັ່ນວ່າ ມີຫຼັກການການຄິດໄລ່ຢູ່ວ່າ ສົມມຸດວ່າຕ້ອງໄດ້ໄປພົວພັນທຸລະກິດຢູ່ປະເທດຍີ່ປຸ່ນຊະເນາະ ເດືອນລະເທື່ອ, ປີໜຶ່ງ 12 ເທື່ອ. ການນັ່ງເຄື່ອງບິນນີ້ເນາະ ນັ່ງແບບປະຢັດ ມັນກໍຕົກຢູ່ຖ້ຽວລະປະມານ 450 ໂດລາ, ກໍຈະຕົກຢູ່ປະມານ 4,500,000 ກີບ ຄູນດ້ວຍ 12 ຄູນດ້ວຍ 12 ກໍຕົກຢູ່ປະມານ 54 ລ້ານໃນ 1 ປີນະ. ແຕ່ຖ້ານັ່ງຊັ້ນບິສເນສນະ ຖ້ຽວໜຶ່ງກໍຈະຕົກຢູ່ປະມານ 1,200 ຫຼຽນ, 1,200 ຫຼຽນ ຄູນດ້ວຍ 12 ກໍ 144 ລ້ານ. ຖ້ານັ່ງເຟີສຄລາສ ຖ້ຽວໜຶ່ງກໍປະມານ 3,500 ຫຼຽນ, ຕົກຢູ່ເງິນກີບ 35 ລ້ານ, 35 ລ້ານຄູນດ້ວຍ 12 ຕົກຢູ່ 400 ກວ່າລ້ານ, 420 ລ້ານ. ສົມມຸດວ່າດຽວນີ້ເຮົາຍັງມີເງິນຢູ່ໃນບັນຊີພຽງແຕ່ 350 ລ້ານ, ແມ້ແຕ່ປີ້ຍົນຊື່ໆເນາະ ມັນຍັງເຮັດໃຫ້ທຸລະກິດເດືອດຮ້ອນລະ. ຖ້ານັ່ງຊັ້ນປະຢັດ ເຮົາກໍຍັງເສຍເງິນໃນບັນຊີເຮົາໄປຢູ່ປະມານ 15 ຈຸດກວ່າເປີເຊັນ, .4 ເປີເຊັນ. ແຕ່ຖ້ານັ່ງຊັ້ນບິສເນສ ຕົກຢູ່ປະມານ 41.4 ເປີເຊັນ. ຖ້ານັ່ງເຟີສຄລາສ 120 ເປີເຊັນ. ໃນເມື່ອບັນຊີຂອງເຈົ້າມີເງິນຍັງບໍ່ສູງພໍ ຢ່ານັ່ງເຟີສຄລາສ. ຖ້າເຈົ້າມີເງິນໃນບັນຊີ 3 ຕື້ 5 ນັ່ງຊັ້ນປະຢັດ ຕົກແຕ່ 1.4 ເປີເຊັນຂອງເງິນໃນບັນຊີ ໂອເຄ ສະບາຍ. ນັ່ງບິສເນສ ຕົກຢູ່ 4.1 ເປີເຊັນ. ນັ່ງຊັ້ນເຟີສຄລາສ ຍັງຕົກແຕ່ 12 ເປີເຊັນ. ມັນກໍບໍ່ໄດ້ເຮັດໃຫ້ທຸລະກິດຂອງເຈົ້າເດືອດຮ້ອນ, ເງິນໃນກະເປົາຂອງເຈົ້າກໍບໍ່ໄດ້ເດືອດຮ້ອນ, ຍັງໄປຕໍ່ໄດ້ແບບສະບາຍ. ສະນັ້ນ ຢຸດຟຸມເຟືອຍ, ຢ່າໃຊ້ເງິນຕາມອາລົມ. ຕັດອອກໄປ, ຢ່າໃຊ້ຕາມອາລົມ, ໃຫ້ໃຊ້ຕາມເຫດຜົນຈຳເປັນ. ໃນມື້ທີ່ເຈົ້າມີເງິນຫຼາຍພຽງພໍແລ້ວ ເສບສຸກ ເສບໄດ້ ເສບໄດ້. ແຕ່ວ່າບໍ່ຈຳເປັນຕ້ອງນັ່ງເລີຍບໍ? ຖ້າມີຄົນຊື້ໃຫ້ ນັ່ງໂລດ. ຫຼືວ່າເຈົ້າສະສົມຄະແນນໃນການບິນຫຼາຍຄັ້ງ ແລ້ວມີການອັບເກຣດຈາກສາຍການບິນ ນັ່ງໂລດ. ເທົ່ານັ້ນ, ໃນເມື່ອເງິນໃນບັນຊີຂອງເຮົາຍັງບໍ່ສູງພໍ ຫ້າມນັ່ງເຟີສຄລາສເນາະ, ຫ້າມນັ່ງເຟີສຄລາສ. ນັ້ນຄືກົດຂໍ້ທີ 8. ສ່ວນກົດຂໍ້ທີ 9 ນັ້ນ ຈົ່ງວາງແຜນເລື່ອງພາສີອາກອນໃຫ້ດີ, ເຮັດໃຫ້ມັນຖືກຕ້ອງ, ຫາວິທີເສຍທີ່ມັນສາມາດຫຼຸດຜ່ອນໄດ້, ບໍ່ໝາຍຄວາມວ່າໄປເຮັດຜິດເດ້, ຫຼີກລ່ຽງພາສີ. ຖ້າຫຼີກລ່ຽງ, ເຂົາວ່າຄົນເຮົານີ້ ໜີຫຍັງໜີໄດ້ເນາະ, ຕັ້ງແຕ່ເກີດມາໜີຫຍັງໜີໄດ້. ສິ່ງທີ່ໜີບໍ່ໄດ້ມີສອງຢ່າງ, ນັ້ນຄືຄວາມຕາຍກັບພາສີອາກອນ. ຖ້າເວລາເຈົ້າຖືກກວດຍ້ອນຫຼັງມາ, ບາງທຸລະກິດ ບາງລາຍ ເຈັງເລີຍກໍມີ. ສະນັ້ນແລ້ວຈົ່ງສຶກສາເນາະ, ອັນນີ້ກໍສຳຄັນຢູ່ທີ່ຄວາມຮູ້ກັນ, ກົດໝາຍອາກອນເນາະ, ກົດໝາຍອາກອນ, ກົດໝາຍພາສີທີ່ເຮົາຕ້ອງຮັບຜິດຊອບ. ແຕ່ວ່າໃນການເສຍພາສີແບບບຸກຄົນ ແລະ ການເສຍພາສີແບບນິຕິບຸກຄົນນັ້ນ ມັນມີຫຼາຍຢ່າງທີ່ຫຼຸດຜ່ອນໄດ້ນະ, ຫຼຸດຜ່ອນການເສຍພາສີໄດ້. ມັນມີເບື້ອງເຂົ້າ ເບື້ອງອອກນະ, ເບື້ອງເຂົ້າເບື້ອງອອກ ແປວ່າອາກອນຕົ້ນທາງ. ເຮົາຕ້ອງໄລ່ລຽງໃຫ້ເປັນ ຫຼັກການບັນຊີຕົວນີ້ຕ້ອງໄດ້ຮຽນຮູ້, ກຽມຕົວໃຫ້ດີເນາະ, ເສຍພາສີໃຫ້ຖືກຕ້ອງ, ເຮົາຈະສະບາຍໃຈໃນການເຮັດທຸລະກິດ ແລະ ຈະບໍ່ກັງວົນໃຈທີ່ຈະຖືກກວດຍ້ອນຫຼັງ. ເຖິງກວດກໍບໍ່ເປັນຫຍັງ ເພາະວ່າເສຍຖືກຕ້ອງເນາະ, ແຕ່ຕ້ອງຫາວິທີຫຼຸດຜ່ອນໃຫ້ດີ. ນັ້ນຄືກົດຂໍ້ທີເກົ້າ. ສ່ວນກົດຂໍ້ທີ 10 ນັ້ນ ເຮົາຕ້ອງກຽມໂຕເພີ່ມອີກວ່າ ວັນສິ້ນໂລກ ວັນສິ້ນໂລກ ຫຼືວ່າເຫດການສຸກເສີນ ເຊັ່ນສິ່ງທີ່ເຄີຍເກີດຂຶ້ນຜ່ານມາແຕ່ກີ້ເນາະ ວິກິດທາງດ້ານສົງຄາມໂລກຄັ້ງທີໜຶ່ງ ຄັ້ງທີສອງ ເຄີຍເກີດມາແລ້ວ ວິກິດແຮມເບີເກີໄຄຣຊິສ ເຄີຍເກີດມາແລ້ວ ຕົ້ມຍຳກຸ້ງເຄີຍເກີດມາແລ້ວ. ນັ້ນຄືເປັນວິກິດທີ່ມັນຈະເກີດຂຶ້ນ ສຸກເສີນ ໂລກລະບາດ. ແຕ່ສັງເກດວ່າ ທຸກຄັ້ງທີ່ມີວິກິດ ມັນຈະມີກຸ່ມຄົນກຸ່ມໜຶ່ງທີ່ມີເງິນຂຶ້ນມາແບບມະຫາສານ ລວຍຂຶ້ນມາແບບມະຫາສານ. ຍ້ອນຫຍັງ? ຍ້ອນວ່າທຸກຄັ້ງທີ່ເກີດມີວິກິດນັ້ນ ມັນຈະເຮັດໃຫ້ສິນຄ້າຂາຍບໍ່ອອກ ຈຳເປັນຕ້ອງໄດ້ຂາຍຫຼຸດລາຄາ ໃນເມື່ອຕອນທີ່ເຈົ້າວິກິດແທ້ໆເນາະ ເຊັ່ນ ອະສັງຫາລິມະຊັບ ດິນ ບ້ານ ລົດ ລົດນີ້ເປັນສັງຫາລິມະຊັບເນາະ ຄອນໂດ ໂຮງແຮມ ສິ່ງຕ່າງໆເຫຼົ່ານີ້. ປັດຈຸບັນ ຫຼືວ່າຕອນທີ່ມີວິກິດ ຜູ້ໃດທີ່ມີເງິນສົດນັ້ນໄດ້ປຽບໃນອຳນາດໃນການຕໍ່ລອງສູງ. ການຂາຍສິນຄ້າ ສິ່ງທີ່ເອົາມານຳຂາຍນັ້ນອາດຈະຫຼຸດລາຄາເປັນເຄິ່ງກໍມີ ເພື່ອຕ້ອງການເງິນສົດໄປອັດສີດ ຫຼືວ່າໄປປະຄອງທຸລະກິດຕົວເອງ ປະຄອງຊີວິດ ປະຄອງຄອບຄົວຕົວເອງ. ສະນັ້ນແລ້ວນີ້ ຄົນທີ່ມີເງິນຫຼາຍຈະໄດ້ປຽບ. ພຽງແປັບດຽວ ພິບຕາດຽວ ຫຼັງຈາກວິກິດນັ້ນຜ່ານໄປ ສະພາບເຂົ້າສູ່ປົກກະຕິ ກຸ່ມຄົນກຸ່ມນັ້ນແຫຼະທີ່ໄດ້ປຽບ ຄືກຸ່ມຄົນທີ່ມີເງິນສົດນັ້ນ ຫຼືວ່າກຸ່ມທີ່ເຫັນໂອກາດນັ້ນໄດ້ປຽບ. ພິບຕາດຽວສາມາດສ້າງກຳໄລໄດ້ມະຫາສານ. ນີ້ຄືກົດ 10 ຂໍ້ທີ່ເຮົາຕ້ອງຮູ້ໃນເກມການເງິນ. ຖ້າຢາກຊະນະເກມການເງິນ, ລອງນຳໄປປະຕິບັດໝູນໃຊ້ລອງເບິ່ງ. ພົບກັນໃໝ່ເມື່ອຟ້າຕ້ອງການ.